ແປັບດຽວພີ່ນ້ອງ ແຕ່ໃຈເຢັນໆ ມື້ນີ້ ເພາະວ່າຂ້າພະເຈົ້າກໍທຸ່ມເທເພື່ອລູກເພື່ອຫຼານ ເພື່ອແຕ່ງເພງຂຶ້ນມາຕອບພວກຄວາຍນີ້ນະ. ບໍ່ໄດ້ຫຼັບບໍ່ໄດ້ນອນ ຕື່ນ 3 ໂມງມາກໍແຕ່ງໄດ້ສອງເພງຊ້ອນ ເພື່ອເອົາມາອອກໃຫ້ລູກໃຫ້ຫຼານເຫັນຄວາມຈິງ ຮູ້ຄວາມຈິງ ເຂົ້າໃຈຄວາມຈິງ. ສະບາຍດີທ່ານແສງ ສະບາຍດີໄກສອນ ສະບາຍດີເບິດທຸກທ່ານເດີ ພີ່ນ້ອງເດີ ທີ່ຮັບຟັງເດີ. ອັນນີ້ແຕ່ງຂຶ້ນມາສະທ້ອນຊີວິດຄວາມຈິງ ຄວາມຈິງຂອງຊີວິດຂ້າພະເຈົ້າເອງ ທີ່ລູກສາມຄົນເອົາຂ້າມນ້ຳຂອງຫັ້ນນະ ແຕ່ງໄປໃນເພງຫັ້ນແມ່ນເບິດແຫຼະນະ. ແຕ່ຊິເອົາຮູບຕົວເອງລົງນີ້ນະ ເຂົາບໍ່ໃຫ້ເອົາລົງ ມັນຜິດ ເຂົາບໍ່ໃຫ້ເອົາລົງ. ຂ້າພະເຈົ້າກໍແຕ່ງວ່າ ມີຕຳຫຼວດມີຫຍັງຈັບຄັກແນ່ແບບໃດ ຂ້າພະເຈົ້າກໍເຮັດຂຶ້ນມາ ແຕ່ຊິເອົາລົງມັນບໍ່ໃຫ້ເອົາລົງ ລະບົບທາງອັນນັ້ນເຂົາບໍ່ໃຫ້ລົງ ເພື່ອເຂົາວ່າເຖິງຄວາມປອດໄພເຈົ້າເອງ ແລະກໍນັ້ນນີ້ ມັນມີກົດເກນ ມັນມີຫຼັກຂອງເຂົາເນາະ. ເຮົາເຮັດໄດ້ເນາະ ບໍ່ແມ່ນເຮັດບໍ່ໄດ້ ເຮັດໄດ້ ແຕ່ວ່າ ນີ້ແຫຼະ ທ້າວຕຶ້ມ ອຳພອນນີ້ແຫຼະ ຈົ່ງສ້າງຊາດລາວໃຫ້ພົບ ແລະ ເປັນຜູ້ທີ່ຄົ້ນພົບ ແລະ ຄວາມເປັນຈິງເກີດມານີ້ ຂູດຮີດເອົານ້ຳໃຈ ສູມີຢູ່ໃສ. ເຄີຍ ເພິ່ນໃດເພິ່ນແມ່ນຄວາມລາວ ເພິ່ນໃດເພິ່ນຂຽນໃດ ເພິ່ນຂຽນຕອບຢູ່ໃນເຟສບຸກເດີນີ້ເດີ ອັນນີ້ນະ. ຂ້າພະເຈົ້າວ່າຄືຊິແມ່ນຄວາຍພວກນີ້ນະ ມັນບໍ່ເຂົ້າໃຈຄວາມລາວ ມັນບໍ່ເຂົ້າໃຈ ມັນເອົາລູກຫຼານໄປຂ້າເນາະ. ຂໍເຂົ້າສາກ່ອນເດີ. ເອົາ ສະບາຍດີພີ່ນ້ອງ ທາງເຟສບຸກໄລຟ໌ໄປພ້ອມກັນ ທາງຢູທູບໄລຟ໌ໄປພ້ອມກັນພີ່ນ້ອງ. ເພື່ອຫຍັງ? ເພື່ອວ່າຄົນລາວທີ່ວ່າເຂົາເຈົ້າບໍ່ມີເງິນຫຼາຍ ເຂົາເຈົ້າຟັງບໍ່ໄດ້ຢູທູບ ເພາະວ່າມັນໝົດເງິນ ມັນກິນເງິນຢູທູບນີ້ນະ. ແຕ່ວ່າຂ້າພະເຈົ້ານີ້ແຕ່ໃດມາກໍໄລຟ໌ສົດຜ່ານຢູທູບ. ປີນີ້ພໍດີຄົບ 10 ລ້ານວິວພີ່ນ້ອງ ໄດ້ 10 ລ້ານວິວ 5 ປີມານີ້ນະ ໄດ້ 10 ລ້ານວິວແລ້ວ. ຢ່າມັນເປັນເລື່ອງການບ້ານການເມືອງ ບໍ່ແມ່ນເພງ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າດີໃຈຫຼາຍ ທີ່ວ່າຄົບ 10 ລ້ານກວ່າວິວນີ້ນະ. ຂອບອົກຂອບໃຈນຳພີ່ນ້ອງຜູ້ຟັງຜູ້ຊົມ ທັງອາເມລິກາ ທັງການາດາ ທັງທົ່ວໂລກ ແລະ ໃນປະເທດລາວ. ບາດນີ້ມາໄລຟ໌ສົດພ້ອມເຟສບຸກໄປພ້ອມກັນ ເພື່ອໃຫ້ຄົນລາວໃນປະເທດທີ່ບໍ່ມີເງິນທີ່ຈະເບິ່ງຢູທູບຫັ້ນນະ ກໍເບິ່ງຜ່ານເຟສບຸກໄດ້. ຂ້າພະເຈົ້າໄດ້ເລີ່ມມາ 2 ວັນ ມື້ນີ້ເປັນວັນທີ 3 ແລ້ວ. ວ່າມັນດີສ່ຳໃດ ແຕ່ວ່າໄປພ້ອມກັນ ອາດຈະໜ້າຕາບໍ່ເຊິ່ງ ເພາະບໍ່ໄດ້ປິ່ນເບິ່ງຈໍໄດ້ຕະຫຼອດ ແຕ່ວ່າກໍຂໍໂທດນຳ ເພາະວ່າຢາກໃຫ້ລູກຫຼານໄດ້ຍິນຄວາມຈິງເນາະ. ຂໍສະບາຍດີໄປພ້ອມກັນເບິດບາດດຽວເດີ. Good morning everyone, bienvenue à toutes et à tous, welcome to everyone ເດີພີ່ນ້ອງເດີ. ປະເດັນທີ່ຈະມາເວົ້າມື້ນີ້ ຂ້າພະເຈົ້າແຕ່ງເພງ ເພື່ອໃຫ້ຫຼານຢູ່ໃນປະເທດ ຄືທ້າວໝໍແຄນນັ້ນແຫຼະ. ທ້າວໝໍແຄນນັ້ນເປັນລູກຫຼານປະຕິວັດ ຄົນຊຳເໜືອຊຽງຂວາງພຸ້ນນະ ພີ່ນ້ອງ ພີ່ນ້ອງ. ແຕ່ມັນກໍເອົາໄປຂ້າ ພວກຈັບໄປຂ້າ ຂ້າພະເຈົ້າກໍເປີດໜ້າເປີດຕາມາໃນວິດີໂອຫັ້ນເດີ. ຂ້າພະເຈົ້າສົ່ງຮູບອອກເຟສບຸກແລ້ວ ພວກເອົາໄປຂ້າກໍໄດ້ ແມ່ນພວກທະຫານສາມສີ່ຄົນນັ້ນແຫຼະ ມັນຢາກສ້າງຜົນງານພີ່ນ້ອງ. ທະຫານນ້ອຍ ທະຫານຢາກສ້າງຜົນງານ ກຳລັງອັນນ່າ ເຂົາເອີ້ນວ່າກຳລັງອັນນັ້ນນະ ກຳລັງເລືອດຮ້ອນ ຢາກສ້າງຜົນງານໃຫ້ພັກໃຫ້ລັດ ເພາະວ່າຫຼົງໃນຄວາມເຊື່ອ ຫຼົງໃນຄວາມໂຄສະນາຊວນເຊື່ອ ແລະ ເຂັ່ນຂ້າຄົນໃນຊາດດຽວກັນ. ບັດແກວບັດເຈັກເຂົາມາຢຽບປາກຫັ້ນນະ ຄືໝູຄືໝາ ອ້າປາກຈ່ອງປ່ອງ ເງິນເດືອນກໍສ່ຳຂີ້ຂ້າ ບັດຂ້າເຂົາລາວຕົວເອງ. ນີ້ແຫຼະ ເຫັນແລ້ວບໍ່? ບັດເຂັ່ນຂ້າຄົນລາວຕົວເອງ ຊາດໝາຊາດຊົ່ວພວກນີ້ນະ ເຫັນບໍ່? ພວກທ່ານເຫັນແລ້ວບໍ່? ບັດກັບເຈັກກັບແກວຫັ້ນກົ້ມຢູ່ຄືໝານີ້ ເຂົາຂຸດທຳລາຍແຜ່ນດິນມັນກໍບໍ່ເຫັນ ຕາມັນບອດ. ອັນບ່າວໝໍແຄນນີ້ນະ ມັນບໍ່ແມ່ນສັດຕູອີ່ຫຍັງໃດ ລູກປະຕິວັດ ມັນບໍ່ໄດ້ມີການພົວພັນກັບພວກເຮົາເລີຍເດ້ ຂ້າພະເຈົ້າບໍ່ຈັກເດ້. ແຕ່ມັນອອກຂ່າວຄາວວ່າ ເປັນລູກນ້ອງຜູ້ນັ້ນ ເປັນລູກນ້ອງຜູ້ນີ້ ໃສ່ດອນວິກກັບຂ້າພະເຈົ້າ ໃສ່ນອກວິກກັບຂ້າພະເຈົ້າວ່າ ພວກນີ້ພົວພັນກັບປະຕິການ ກັບພວກຊ້າງສາມຫົວ. ຂ້າພະເຈົ້າບໍ່ຈັກດອກຄົນພວກນີ້ນະ ຂ້າພະເຈົ້າບໍ່ມີການພົວພັນກັບພວກນີ້. ຂ້າພະເຈົ້າທຳໜ້າທີ່ຂ້າພະເຈົ້າ ພີ່ນ້ອງ. ມັນກຳລັງຮ້ອນຮົນແຫຼະດຽວນີ້ນະ ວ່າຂ້າພະເຈົ້ານີ້ຕິດຕໍ່ກັບໝໍຂອບໝໍແຄນ ເພິ່ນເອົາຊື່ຂ້າພະເຈົ້າກັບດອນວິກ ເອົາຮູບແຕ່ລະຄົນມາໃສ່ ມີດອນວິກ ມີຂ້າພະເຈົ້າ ວ່າພວກນີ້ເປັນລູກນ້ອງຂ້າພະເຈົ້າ ຂ້າພະເຈົ້າບໍ່ຈັກ. ວ່າອັນໝໍແຄນໄດ້ເງິນກັບຄົນຕ່າງປະເທດ ໂອ້ຍ ກໍຊິໄດ້ພວກທີ່ວ່າ ອັນພີ່ນ້ອງເຂົາຢູ່ຕ່າງປະເທດ ເຂົາຝາກໄປໃຫ້ຕິບໍ ເຫັນບໍ່ລະ? ໄປຂ້າຜູ້ໃດໄດ້ຮັບເງິນຕ່າງປະເທດ ເພິ່ນຊິຂ້າເບິດນະດຽວນີ້ນະ. ໂອ້ ຊົ່ວພາກໝາເນາະ. ລັດຖະບານທອງລຸນ ລັດຖະບານຊາດໝາ ລັດຖະບານຜະເດັດການ ບັກຄວາຍຈາກຖ້ຳ ພວກສັນດານສັດທັງໝົດ ມຶງບໍ່ເບິ່ງລູກນ້ອງມຶງ. ທະຫານພວກນີ້ນະພີ່ນ້ອງ ຖ້າເຮົາຢາກໃຫ້ທະຫານພວກນີ້ ເວົ້າບໍ່ແມ່ນຄວາມຮຸນແຮງເດີພີ່ນ້ອງ ຢາກຈັດການທະຫານພວກນີ້ນະ ຂ້າພະເຈົ້າລະດົມທຶນນີ້ບໍ່ເກີນ 3 ມື້ ບໍ່ເກີນ 3 ມື້ຕາຍໂລດພວກນີ້ນະ ເວົ້າແທ້ໆເດີພີ່ນ້ອງເດີ. ແຕ່ຂ້າພະເຈົ້າບໍ່ເຄີຍຄິດໄດ້ເລີຍເດ້ ແຕ່ຄັ້ງນີ້ນະ ມີສາມສີ່ຄົນເດີພີ່ນ້ອງເດີ ຂ້າພະເຈົ້າເອົາຮູບພວກມັນອອກແລ້ວ. ເຟສຂອງມັນຫັ້ນນະ ມັນວ່າມັນສະຫຼາດ ມັນໃສ່ເຟສ ແມ່ນຫຍັງເກາະ ເພື່ອຊາດລາວ ເພື່ອອີ່ຫຍັງນີ້ແຫຼະ ປະມານນັ້ນແຫຼະ ເພື່ອປະຊາຊົນລາວ ເພື່ອຊາດລາວ ມັນປະມານນີ້ແຫຼະ ເຟສບຸກຂອງມັນນະ. ຂ້າພະເຈົ້າໄປແທຣັກມາເບິ່ງແລ້ວ ມັນວ່າມັນສະຫຼາດ ມັນວ່າມັນປິດບັງໂຕເອງ ໃສ່ໜ້າກາກໃສ່ຫຍັງ ສຸດທ້າຍແລ້ວກໍປືດ. ພວກທະຫານພວກນີ້ນະ ແມ່ນໄປຈັບເອົາທ້າວໝໍແຄນນີ້ ຈັບໄປແລ້ວລະເອົາໄປຂ້າ ແລະເພິ່ນຍັງຊິຈາຂ້າອີກຫຼາຍຄົນເດ້ພີ່ນ້ອງ. ຜູ້ໃດປາກເພິ່ນຊິຂ້າເບິດ ເພິ່ນຊິນຳຂ້າ. ປະເທດລາວຈະເສຍນຳພວກນີ້ລະ ຈະຖືກທຳລາຍຈາກພວກນີ້ພີ່ນ້ອງ. ຈະຖືກລັດຖະບານຍີ່ປຸ່ນ ລັດຖະບານອົດສະຕຣາລີ ລັດຖະບານໂລກລົງໂທດຍ້ອນພວກນີ້ພີ່ນ້ອງ. ລັດຖະບານລາວເສຍທ່າແລ້ວ ມັນຄຸມລູກນ້ອງມັນບໍ່ໄດ້. ເພາະຜູ້ໃດກໍຢາກມີໜ້າ ຜູ້ໃດກໍຢາກມີຜົນງານພີ່ນ້ອງ. ສຸດທ້າຍແລ້ວຖືກເປີດເຜີຍພີ່ນ້ອງ. ປະເທດລາວເປັນປະເທດຄາດຕະກອນ ເປັນປະເທດອາຊາແຊັງພີ່ນ້ອງ. ເຫັນບໍ່? ມັນເຂົ້າຢູ່ໃນລັອກສາກົນເບິດແລ້ວ. ລະວັງເດີ ປະທານປະເທດເຈົ້າຊິໄດ້ຂຶ້ນສານໂລກເດີ ພວກຫຼ້າເດີ ໃຫ້ຄິດເອົາເດີພີ່ນ້ອງ. ແຕ່ສ່ວນພວກທະຫານເຫຼົ່ານີ້ ພວກຕຳຫຼວດເຫຼົ່ານີ້ ຖ້າເບິ່ງບັກໃດມັນພິລຶກພິລ້ຳຫັ້ນນະພີ່ນ້ອງ ພວກເຮົາຊິເຮັດຈັ່ງໃດ ອັນອາມິໂກະ? ຖ້າວ່າພວກເຮົາຢາກເຮັດຫັ້ນນະ ຖາມວ່າໄດ້ບໍ່ພີ່ນ້ອງ? ຂ້າພະເຈົ້າວ່າ ພວກນີ້ນະສ່ຳໝາໂຕໜຶ່ງ. ອາເມລິການີ້ເຂົາຈ້າງ ອັນ ຂ້ານັກຄ້າຢາເສບຕິດ 10 ກວ່າລ້ານ. ພວກເຮົານີ້ນະ ຂະໜາດລ້ານບາດນີ້ກໍໄປແລ້ວ ພວກນີ້ນະ ເຂົ້າໃຈບໍ່? ຮູ້ຈັກແລ້ວບໍ່? ຊິມານຳຂ້າຂ້າພະເຈົ້າຢູ່ຕ່າງປະເທດນີ້ ມາເດີ ຊິເຕືອນ F-16 ໄວ້ຖ້າຢູ່ບ້ານນີ້ ມາໂລດເດີ ມາໂລດ. ນີ້ແຫຼະ ພວກພີ່ນ້ອງຄິດຈັ່ງໃດ? ຄິດຈັ່ງໃດພວກນີ້ນະ? ເຫັນບໍ່? ພວກຫຳໄສທັງຫຼາຍນີ້ນະ ສະບາຍດີສຳລານ ສະບາຍດີເນືອງ ມັນມາຂົ່ມຂູ່ ເອົາຊື່ຂ້າພະເຈົ້າໄປຕິດຮູບເປັນແຖວ ແລ້ວກໍວ່າຂ້າພະເຈົ້ານີ້ມີການພົວພັນພວກຊ້າງສາມຫົວ ໄປພົວພັນກັບທ້າວໝໍແຄນ. ຂ້າພະເຈົ້າບໍ່ຈັກໝໍແຄນພີ່ນ້ອງ ແລະຂ້າພະເຈົ້າກໍບໍ່ເຄີຍເບິ່ງໝໍແຄນນີ້. ຄວາມເວົ້າລະດັບນັ້ນຂ້າພະເຈົ້າບໍ່ເບິ່ງໄດ໋ພີ່ນ້ອງ. ສ່ຳວ່າບ້າໆບ້ອງໆ ໝໍແຄນ ມັນບໍ່ແມ່ນຄົນມີຄວາມຮູ້ຄວາມຫຼັກ ມັນບໍ່ແມ່ນຄົນສະຫຼາດປາດເປື່ອງອີ່ຫຍັງ. ຂໍໂທດເດີໝໍແຄນເດີ ຊີວິດຕາຍໄປແລ້ວກໍໄປເດີ ໄປແກ້ແຄ້ນແລ້ວເຈົ້າເດີ ໄປເປັນຜີແກ້ແຄ້ນເດີ. ນີ້ແຫຼະ ຂ້າພະເຈົ້າບໍ່ຈັກໝໍແຄນ ບໍ່ໄດ້ກ່ຽວຂ້ອງກັນເລີຍພີ່ນ້ອງ. ຂ້າພະເຈົ້າບໍ່ເບິ່ງອີກແບບນັ້ນນະ. ມາຖ່າຍຮູບແລ້ວກໍໄປ ອັນນັ້ນ ຍ້ອງພັກຍ້ອງລັດ ແລ້ວກໍໄປຈັ່ງຊັ້ນຈັ່ງຊີ້. ລາວລະບາຍຊື່ໆໃດ໋ ຄັນຊິເວົ້າແລ້ວນະ ລາວຢາກເຮັດຄອນເທັນຂອງລາວຊື່ໆໃດ໋. ມັນບໍ່ໄດ້ມີຫຍັງ ລາວເຮັດຄອນເທັນລາວນະ ແຕ່ລາວບໍ່ໄດ້ເປັນຄົນສະຫຼາດປານໃດ ໝໍແຄນນີ້ນະ. ຄົນຢາກເດີໆດາໆໜ້ອຍໜຶ່ງນະພີ່ນ້ອງ. ກໍຄົນປ່າຄົນດົງວ່າຊັ້ນໄປ ເຂົາໄດ້ຮຽນສ່ຳນັ້ນກໍດີແລ້ວ ເຮັດເປັນສ່ຳນັ້ນກໍດີແລ້ວ. ແຕ່ວ່າລາວແດງນີ້ມັນວ່າ ໄປຖ່າຍສຳນັກງານກວດສອບ ໄປຖ່າຍສຳນັກງານກໍຜິດ. ໂອ້ຍ ພີ່ນ້ອງເອີຍ ໃນໂລກນີ້ເຈົ້າຢາກຖ່າຍຫຍັງກໍຖ່າຍເຖາະ ຖ່າຍສຳນັກງານຊື່ໆ ຖ່າຍຮົ້ວກໍບໍ່ໄດ້ ຖ່າຍອາຄານກໍບໍ່ໄດ້. ຂ້າພະເຈົ້ານະ ເຂົ້າໄປເບິ່ງຢູ່ໃນອັນນັ້ນນະ Google Map ນີ້ນະ ເຂົ້າໄປເບິ່ງເຂົ້າຮອດປ່ອງຢ້ຽມມັນໄດ້ພີ່ນ້ອງ. ຂ້າພະເຈົ້າເຂົ້າໄປເບິ່ງຮອດບັກທອງລຸນນັ່ງກິນເຂົ້າໄດ້ນະ ເຊື່ອບໍ່? ພີ່ນ້ອງເຊື່ອບໍ່? ສ່ອງປ່ອງຢ້ຽມບັກທອງລຸນໄດ້ນະ ຂ້າພະເຈົ້ານີ້ນະ ໃຫ້ຄິດເອົານະ. ມັນຄິດ ອັນນີ້ແຫຼະເຂົາຮ້ອງວ່າມະນຸດຖ້ຳ. ມັນບໍ່ມີຄວາມຮູ້ຄວາມຫຼັກ. ຂ້າພະເຈົ້າຈຶ່ງໄດ້ແຕ່ງເພງໂຕນີ້ຂຶ້ນມາເຊີງດ່າເດີ. ແຊໄປເດີເພງໂຕນີ້ເດີ. ເພງທີ່ຂ້າພະເຈົ້າເປີດໄປເມື່ອກີ້ນີ້ ເພງເຊີງດ່າ. ນະ ເອົາເພງເຊີງດ່ານີ້ ແຊໄປໃຫ້ມັນສະໜັ່ນເມືອງເດີ. ແຊໄປໃຫ້ມັນສະໜັ່ນເມືອງ ໃຫ້ເປັນໄວຣັລໂລດ. ແຊໄປສະໜັ່ນເມືອງພີ່ນ້ອງ. ເບິດຄົນລາວໃນປະເທດ ພວກເຈົ້າບໍ່ຕ້ອງເວົ້າຫຍັງ. ແຊເພງຂອງລຸງນີ້ນະ ເພງໂຕນີ້ນະ ເພງເຊີງດ່ານີ້ນະ ສົ່ງໄປໃຫ້ມັນ ເປີດໃຫ້ມັນຟັງ. ເອົາໄປເປີດທຸກແຫ່ງທຸກທີ່. ເຟສບຸກຂ້າພະເຈົ້າກໍລົງໄປແລ້ວ. ຢູທູບຂ້າພະເຈົ້າກໍລົງໄປແລ້ວ ເອົາໄປເລີຍພີ່ນ້ອງ. ຂ້າພະເຈົ້າຊິແກ້ໄຂຢູ່ ອາດຈະມັນສຽງຊ້ອນກໍມີ. ສະບາຍດີທ່ານສົມວອນເນາະ. ດັ່ງນັ້ນພີ່ນ້ອງ ພວກເຮົາຕ້ອງເປັນໃຈ ຖ້າເຮົາສາມັກຄີນັ້ນນະ ເປັນນ້ຳໜຶ່ງໃຈດຽວນະ ຜີພວກນີ້ຢູ່ບໍ່ໄດ້ແນ່ນອນ. ເພາະວ່າດຽວນີ້ເຂົາຢ້ານອາເມລິກາ. ລາວແດງນີ້ກະວົນກະວາຍແລ້ວດຽວນີ້ ເພາະວ່າຫວຽດນາມມັນອຽງມາທາງອາເມລິກາແລ້ວ ຫວຽດນາມນະ. ລາວແດງນີ້ມັນຕໍ່ຕ້ານອາເມລິກາ ນາຍມັນກະອຽງມາແລ້ວ. ລູກນ້ອງມັນຍັງບໍ່ຮູ້ດຽວນີ້ນະ ປີກປາຍສາວົກມັນຍັງບໍ່ຮູ້ພີ່ນ້ອງ. ອາເມລິກາມາແນ່ໆ ເຂົາມາຊ້ອມລົບໂກບຣາໂກຢູ່ໃນເມືອງໄທ ມັນກະຊິຕາຍແລ້ວພີ່ນ້ອງເອີຍ. ບາດນີ້ໃນເອເຊຍນີ້ ອາເມລິກາມາແທ້ໆ ຍັງຄາອີຣານຊື່ໆ ກັບຄາຢູເຄຣນຊື່ໆ ຕອນນີ້ນະ. ດັ່ງນັ້ນຕຽມພີ່ນ້ອງ ຕຽມ ເຂົາຊິປາບລັດທິຄອມມິວນິດໃຫ້ເບິດໃນໂລກນີ້ ແນ່ນອນໂລດ. ຄິວບາກໍບໍ່ຢູ່ແລ້ວ. ຄັນຄິວບາຕາຍແລ້ວ ມັນຊິເປັນຈັ່ງໃດ? ນີ້ນະ. ດັ່ງນັ້ນພີ່ນ້ອງ ເປັນເນື້ອໜຶ່ງໃຈດຽວກັນເດີ. ຄຳວ່າເປັນເນື້ອໜຶ່ງໃຈດຽວກັນນັ້ນຄືຫຍັງ? ເຂົ້າໃຈກັນ. ເຮັດຫຍັງ? ພວກທ່ານບໍ່ຕ້ອງອອກມາເວົ້າເອງ ພວກເຂົາຊິຂ້າຊິແກງ. ບໍ່ຕ້ອງເວົ້າເອງ ບໍ່ຕ້ອງໄປເຮັດເດີໆດາໆຄືໝໍແຄນນະ. ພຸ້ນ ໄປຖ່າຍເລື່ອງທຳມະຊາດພຸ້ນມາໃຫ້ຂ້າພະເຈົ້າເບິ່ງດີກ່ອນ ແລ້ວມາເບິ່ງຂ້າພະເຈົ້ານີ້ ເອົາຄວາມຄິດຂ້າພະເຈົ້ານີ້ໄປຈັດການມັນ. ຢາກທຳລາຍພວກນີ້ບໍ່? ງ່າຍເດ້ ງ່າຍ. ຜົນປະໂຫຍດຂອງມັນຢູ່ໃສ? ຈັດການຜົນປະໂຫຍດມັນ. ລູກຫຼານມັນຢູ່ໃສ? ຕີນຖີບລູກຫຼານມັນ, ກົດຫົວລູກຫຼານມັນ. ມັນຮູ້ສຶກບໍ່ປອດໄພ, ມັນຮູ້ສຶກວ່າບໍ່ນັ້ນແລ້ວ ມັນຊິຢູ່ໄດ້ບໍ່? ລະບອບການປົກຄອງຖ້າບໍ່ມີຄວາມສະຫງົບ, ບັດໄປສະແຕກຢານີ້ຍັງເປັນ. ໄປສະແຕກຢາແລ້ວເປັນບ້າເປັນງົວນີ້ຍັງເປັນ, ບໍ່ເຫັນຢ້ານຕາຍ. ໄປຕິດໂລກເອດບໍ່ເຫັນຢ້ານຕາຍ, ໄປເຮັດຄວາມຊົ່ວບໍ່ເຫັນຢ້ານຕາຍ, ໄປຂີ້ລັກບໍ່ເຫັນຢ້ານຕາຍ. ເສຍສະຫຼະເພື່ອຊາດເພື່ອບ້ານເພື່ອເມືອງ. ກ່ອນຊິຕາຍໄປຜູ້ເຈົ້າ, ພວກໃດທີ່ຕິດໂລກເອດກ່ອນຊິຕາຍໄປ, ເຮັດທຸກສິ່ງທຸກຢ່າງເພື່ອຊາດຊະ, ເສຍສະຫຼະຊະ, sacrifice ຊະ, ສອນມັນຊະ, ສອນບົດຮຽນໃຫ້ມັນແດ່ ພວກນີ້ນະ. ຄັນຜູ້ໃດຕິດເອດແລ້ວນະ, ຢູ່ກໍທໍລະມານແລ້ວນະ, ຕຽມໂລດ, ຊອກຫາວິທີໂລດ. ເບິດທຸກຄົນເດີ, ຜູ້ໃດຕິດຢາຄືກັນ, ພວກຕິດຢານັ້ນນະ, ຖືວ່າມັນເຮັດໃຫ້ພວກເຈົ້າຕິດຢາ, ແມ່ນພວກມັນສ້າງເວນສ້າງກຳນີ້ນະ. ຈັດການກັບພວກພັກພວກລັດ, ຢ່າໃຫ້ມັນຢູ່ໄດ້, ຢ່າໃຫ້ມັນມີທີ່ຢືນ, ໃຫ້ປະຊາຊົນມີທີ່ຢືນ, ໃຫ້ປະຊາຊົນມີຄວາມກ້າຫານ, ໃຫ້ປະຊາຊົນມີການຕໍ່ສູ້. ພີ່ນ້ອງ, ຂ້າພະເຈົ້າໄດ້ເຮັດອອກໄປແລ້ວຄືນນີ້ນະ, 3 ໂມງຕື່ນຂຶ້ນມາແຕ່ງເພງນີ້ອອກມາ ເພື່ອຈະເອົາມາປຸກລະດົມພີ່ນ້ອງປະຊາຊົນ. ມັນວ່າຂ້າພະເຈົ້ານີ້ໄປມີສ່ວນກ່ຽວຂ້ອງກັບໝໍແຄນ, ຂ້າພະເຈົ້າບໍ່ມີເດີ, ຕໍ່ຟ້າຕໍ່ດິນໂລດພີ່ນ້ອງ, ຂ້າພະເຈົ້າບໍ່ຈັກໝໍແຄນ, ຂ້າພະເຈົ້າບໍ່ໄດ້ກ່ຽວຂ້ອງກັບພວກນັກຕໍ່ສູ້ຢູ່ໃນລາວໃດເນາະ, ບໍ່ໄດ້ກ່ຽວຂ້ອງຈັກຄົນ. ຂ້າພະເຈົ້າບໍ່ກ່ຽວຂ້ອງ, ຂ້າພະເຈົ້າກໍບໍ່ສະໜັບສະໜູນໃຫ້ຜູ້ໃດມາລຸກຂຶ້ນຕໍ່ສູ້ໃນລາວ. ມາຢູ່ຕ່າງປະເທດແລ້ວຢາກຟັງ ຟັງ, ຂ້າພະເຈົ້າມີແຕ່ໃຫ້ມາຟັງຊື່ໆ. ອັນເດ້ ພອນສະຫວັນ ພອນພິລົມນີ້ນະ, ອັນນີ້ກໍຄວາຍເຖົ້າໂຕໜຶ່ງ ອັນນີ້ນະ. ເປັນຈັ່ງໃດຄອນສະຫວັນ? ອ້າງລົດກະບະຫັ້ນຫວາ? ອອກຈາກຖ້ຳແລ້ວບໍ່? ຂ້າພະເຈົ້າຈື່ຮອດໂຕ, ຈື່ເບິດ ພີ່ນ້ອງ. ຍັງບໍ່ອອກຈາກຖ້ຳຫວາ? 50 ປີຍັງຢູ່ໃນຖ້ຳມັນຫວາ? ດີໃຈຫຼາຍ ໄດ້ລົດກະບະມາອວດໝູ່ເນາະ. ໂອ້ຍ ດີໃຈຫຼາຍເນາະ. ພວກຕື່ນຕູມເອີຍ. ນີ້ແຫຼະພີ່ນ້ອງ ໃຫ້ເບິ່ງເອົາ, ປະເທດຊາດເສຍຫາຍຍ້ອນຄົນພວກນີ້ແຫຼະ. ລູກຫຼານລົ້ມຕາຍຫາຍຈາກ ມັນກໍດີໃຈ. ທະຫານເລັກທະຫານນ້ອຍດີໃຈ ເຕັ້ນເດາະເຕັ້ນດອງ ໄດ້ຂ້າຄົນອື່ນ, ວ່າເພິ່ນໄດ້ສ້າງຜົນງານ. ນີ້ແຫຼະ ປະເທດລາວກາຍເປັນປະເທດ ເຂົາຮ້ອງວ່າ ອັດສະແຊັງແລ້ວ, ເປັນປະເທດທີ່ຄາດຕະກອນແລ້ວ. ຂະໜາດດູເຕີເຕ້ ປາບປາມພວກຢາເສບຕິດ ຕາຍໄປ 5,000 ຄົນ ຂຶ້ນສານໂລກ ພີ່ນ້ອງ. ທ້າວທອງລຸນ 50 ປີຢູ່ໃນອຳນາດ, ຄົນລາວຕາຍໄປເຄິ່ງລ້ານ. ມຶງຊິໄປໃສຊິບໍ່ຂຶ້ນສານ? ຢາກຖາມແດ່, ລັດຖະບານເບິດຄະນະມຶງແຫຼະຂຶ້ນສານນະ, ໃຫ້ສູເອົາ. ເບິດຄົນລາວເຮົາຕ້ອງພ້ອມພຽງຮຽງໜ້າກັນເດີ, ທົ່ວໂລກເດີພີ່ນ້ອງເດີ. ຂ້າພະເຈົ້າຂໍກາບແທບເທົ້າພວກທ່ານ ທົ່ວໂລກ ໃຫ້ເປັນສຽງດຽວກັນ, ເປັນນ້ຳໜຶ່ງໃຈດຽວກັນ, ຕ້ອງຕໍ່ສູ້. ຢ່າສູ່ແຕກແຖວ,